ໂດຍເທບ ເທວະບຸດ ເທວະດາທີ່ຮັກສົມຮັກສາຢູ່ສະຖານທີ່ທີ່ວັດວາອາຮາມ ສະຖານທີ່ທີ່ສັກສິດເຫຼົ່ານີ້ ຂ້ານ້ອຍຊື່ນັ້ນຊື່ນີ້ ບໍລິສັດນັ້ນບໍລິສັດນີ້ ຂໍໃຫ້ທຸລະກິດການງານ ວຽກການງານເລື່ອງບໍລິສັດນີ້ ຂໍໃຫ້ລາບລື່ນ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ປະສົບຜົນສຳເລັດ ເພື່ອຈະໄດ້ທຳບຸນທຳທານ ເພື່ອຈະໄດ້ສ້າງອະນາຄົດ ສ້າງອາຊີບ ໃຫ້ມີແຕ່ຄວາມກ້າວໜ້າຕະຫຼອດໄປ. ຂໍໃຫ້ເພິ່ນທັງຫຼາຍນີ້ໄດ້ມາເບິ່ງມາແຍງເດີ ຊີ້ ກະກາບລົງເດີ. ແກ່ນກໍໄປວັດແຕ່ລະວັດແຕ່ລະວັດໄປ ເຈົ້າເຮັດອັນນີ້ໄປປຶບຊີ້ນະ ພຸ້ນນະ ຈັກ 15 ວັດນະ ວັດໝອຍສຸດທ້າຍແລ້ວແມ່ນວັດໂພດໄຊ ວັດສຸດທ້າຍແລ້ວວັດໃໝ່ ລຽບຮ້ອຍເລີຍ. ຈະເປັນໃໝ່ ມັນຈະຮຸ່ງໝົດນັ້ນເລີຍເດ້. ວັດທີ 14 ວັດໂພນໄຊ ວັດທີ 15 ວັດໃໝ່ເນາະ. ແມ່ນແຫຼະ ຫຼັງຈາກນັ້ນຄາຖານັ້ນ ເຈົ້າຕົ້ມ ຈົ່ມຕະຫຼອດເລີຍ. ໂດຍ ຄາຖາທີ່ແກ້ແນວດວງບັນຫາຂັດຂ້ອງນີ້ນະ ສັດທາຫັງ ສຸຂິໂຕ ໂຫມິ ຈື່ໄວ້ເດີ. ໂດຍ ສັດທາຫັງ ສຸຂິໂຕ ໂຫມິ ຈົ່ມຕະຫຼອດ 24 ຊົ່ວໂມງເລີຍ. ສັດທາຫັງ ສຸຂິໂຕ ໂຫມິເນາະ. ໂຕນີ້ມັນແກ້ ແລ້ວໂຕເສີມນີ້ນະ ໂຕນີ້ນີ້ມັນຈະໃຜມາກໍຊ່າງ ເຈົ້າຊິເຂົ້າຫາລູກຄ້າ ມັນຕ່າງດີໄປໝົດນະ. ນະມະ ພັດທະ ຈະພະກະສະ ນະມະ ອາອຸ ນີ້ນະ ເຮົາຈົ່ມຕະຫຼອດ ມັນຈະເສີມເຮັດໃຫ້ວຽກການງານຂອງເຮົານີ້ນະ ມັນຈະໃຫຍ່ຂຶ້ນໄປເລື້ອຍໆເດີ. ໂດຍ ນະມະ ພະທະ ຈະພະກະສະ ມະອາອຸ ນະມະອາອຸ ນະມະອາອຸ. ໂດຍ ນັ້ນແຫຼະ ສາທຸ ສາທຸ ຂອບໃຈ ສາທຸ. ເຮັດອັນນີ້ລະຖືວ່າຄັກແລ້ວນະ. ໂດຍ ຂ້ານ້ອຍເລີ່ມເຮັດ ຂ້ານ້ອຍ ອະທິຖານຈິດຫາສາທຸເດີ ອີຊ່ວຍເດີ. ໂດຍ ດີໃຈນຳເດີ. ໂດຍ ເຮັດວຽກດ້ານນີ້ນະ. ໂດຍ ຂອບໃຈຂ້ານ້ອຍ ມີແຕ່ຂ້ານ້ອຍອັນອີເລີ່ມໄປຂໍພອນມື້ອື່ນເລີຍ 15 ວັດ ມື້ອື່ນນີ້ບໍ່ທັນເທື່ອ ມື້ຮືຂ້ານ້ອຍ ມື້ອື່ນໄປຮັບແຂກ ວັນຈັນເນາະ. ໂດຍ ໂອ້ ວັນຈັນນີ້ໄດ້ ແຕ່ວ່າວັນອັງຄານບໍ່ຢາກເຮັດເທື່ອ ວັນອັງຄານມື້ກ້າມື້ແຂງ ເອົາວັນພຸດວັນພະຫັດກໍໄດ້ເດີ. ວັນພຸດ ອໍ ວັນຈັນ ຂ້ານ້ອຍວັນເກີດວັນຈັນເນາະ ຂ້ານ້ອຍ. ເກີດວັນຈັນ ຈະໄປໝໍວັດບ້ານເຮົານີ້ໄປທ່ຽວ. ໂດຍ ແຕ່ວັນພຸດເອົາເນາະ ຂ້ານ້ອຍເນາະ. ສາທຸ ນີ້ຂ້ານ້ອຍຈະກັບລາເຊີເລີຍ. ໂດຍ ໄດ້ລົບກວນສາທຸລະ. ກໍບໍ່ໄດ້ຈອບເນາະ. ໂດຍ ກໍວ່າເດ້. ໂດຍ ໝັ້ນໃຈເດ້. ໂດຍ ໝັ້ນໃຈແບບວ່າບໍ່ພາດ ຖືວ່າເຈົ້າຜ່ານ. ໂດຍ ແລ້ວກໍອະທິຖານຈິດຫາສາທຸເດີ. ໂດຍ ຊ່ວຍເດີ. ໂດຍ ຂອບໃຈ. ໂດຍ ຈະໄດ້ມາເພິ່ງບຸນສາທຸເລີຍ. ສາທຸ ໄດ້ທຳ ໃຫ້ໄດ້ຢູ່ທຳນຸບຳລຸງພຸດທະສາສະໜານຳສາທຸໄປຫັ້ນແຫຼະ ໄດ້ເບິ່ງແຍງ. ມັນຊິຍັງອີກ ຊ່ວຍ ຊ່ວຍຫຼາຍຄົນອັນນັ້ນ ຄັນວ່າຂັດຂ້ອງແມ່ນເຮົານັ້ນວ່າສະດຸດແນະນຳສະດຸດຜ່ານ ເພາະວ່າເຂົາເຈົ້າມີ ເຂົາຈະເຮັດລຳຊິຂາຍ ມັນຊິເສຍໂອກາດເຈົ້າເດ້. ດີແຫຼະ ມີຜ່ານແລ້ວມັນຊິນັ້ນ ດີແຫຼະ ຕັ້ງໃໝ່ ຕັ້ງໃໝ່ແລ້ວເຕັມທີ່. ບາງຄົນນີ້ຕັ້ງໃໝ່ນີ້ມີຕັ້ງໃຈສຸ ຈຸເຈົ້າຫ້າວຫັນນີ້ ແຕ່ວ່າບາລະມີຂອງເຮົາບໍ່ໄດ້ ພາດໝົດແຫຼະ. ໂດຍ ສະນັ້ນນີ້ ຄົນເຮົານະ ມັນບໍ່ແມ່ນວ່າຊິເອົາແຕ່ກຳລັງຢ່າງດຽວ ມັນຈະຕ້ອງມີບາລະມີ ມັນຈະຕ້ອງມີໄຫວພິບປະກອບໄປ ຫຼັງຈາກນັ້ນມັນກໍສຳເລັດ. ເຮົາເບິ່ງຫຼາຍໆຄົນນີ້ນະ ຕັ້ງໃຈແທ້ວ່າມັນກໍຍັງມີພາດເປົ້າຢູ່ຕະຫຼອດ ຈົນໃນທີ່ສຸດແລ້ວເສຍໂອກາດ ເສຍຄວາມທີ່ຈະເດີນໜ້າຕໍ່ໄປນະ. ສະນັ້ນເຮັດດີໆ ຕັ້ງໃຈເດີ. ໂດຍ ຂອບໃຈ. ໂຊກດີ ໂຊກດີ. ສາທຸ ໄດ້ແລ້ວ. ບໍ່ຕ້ອງໄປຄິດຫຍັງຫຼາຍ ຄັນເອົາຄືສະດຸວ່ານີ້ກໍໄປ ຖືວ່າຜ່ານແລ້ວເດີ. ໂດຍ ຂອບໃຈຂ້ານ້ອຍ. ແລ້ວອີກໝ່ອງຖ້າມັນນັ້ນປາກົດໃຫ້ເດີ. ໂດຍ ເອົານັ້ນເນາະ. ໂດຍ ກໍຊິໄດ້ອັນນັ້ນກ່ອນ. ໂດຍ ນະມັດສະການຂ້ານ້ອຍ. ຄູບາອາຈານເພິ່ນມາສູດມົນເນາະ. ໂດຍ ກໍດີກັນເດີ. ບໍລິສັດຕັ້ງຢູ່ໃສນະ? ຢູ່ແຖວວິຊຸນຂ້ານ້ອຍ. ໂອ້ໂຫ ໃຈກາງເມືອງ. ບຸກໜັກເຕີບ ໄດ້ຈັກກະແຈບໍ່? ສະການສາທຸ ຂອບໃຈຫຼາຍໆ ຂ້ານ້ອຍ. ໂດຍ. ເນາະ.